ຂໍໃຫ້ຄຸນລຸງ FC ແລະ ທ່ານຜູ້ໃຫຍ່ໃຈດີເນາະ ໃຫ້ເພິ່ນໂຊກໝານລ່ຳລວຍ ລ່ຳລວຍເນາະ ມີສຸຂະພາບຮ່າງກາຍທີ່ແຂງແຮງ ການເງິນການງານຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າເດີ ຖືກຫວຍລາງວັນທີໜຶ່ງ ຂໍໃຫ້ ຖືກຫວຍລາງວັນທີໜຶ່ງເລີຍເດີ ສ່ຽງໂຊກສ່ຽງດວງກໍຂໍໃຫ້ມີແຕ່ໂຊກມີແຕ່ລາບເດີ ເງິນທອງໄຫຼມາເທມາເດີ ທີ່ເມດຕາຄອບຄົວສາວສຸກຕະຫຼອດມາເລີຍ. ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ສະບາຍດີເດີພໍ່ແມ່ພີ່ນ້ອງ ມື້ນີ້ເນາະ ສາວສຸກກະພາລູກອອກມາຮັບລົມທຳມະຊາດພີ່ນ້ອງ ຫຼັງຈາກທີ່ວ່ານອນຢູ່ໃນບ້ານອົບເອົ້າຫຼາຍມື້ເນາະ ແມ່ນ ບໍ່ໄດ້ອອກມາທາງນອກເລີຍ ຮ້ອນຈົນວ່າລູກຂຶ້ນປົດພີ່ນ້ອງ ຂຶ້ນປົດ ກໍເລີຍເອົາພາອອກມາຕາກລົມເລັກໆນ້ອຍ ໆ ພັດແຕ່ພັດລົມ ພັດລົມກະດູດຄວາມຮ້ອນເນາະ ຈົນຂຶ້ນປົດ ເດັກເກີດໃໝ່ ບາດແລ້ວອອກມາເພິ່ນວ່າ ຄ່ອຍໄປເຫັນຟ້າມືດ ແລ້ວກະມີລົມເຢັນພີ່ນ້ອງ ແມ່ນ ຝົນຕົກບໍ່ທາງນີ້ ຝົນຊິຕົກທາງຝັ່ງລາວພຸ້ນນະ ແມ່ນ ແຄມຂອງຝັ່ງລາວໄດ້ໄປນີ້ນະ ທາງທ່າແຂກເນາະ ແມ່ນ ທ່າແຂກ ຕົງຂ້າມທ່າແຂກຄືຊິຕົກ ຄຶ້ມໆ ລົມພັດເຢັນ ເພິ່ນກະຍິ້ມພີ່ນ້ອງ ອອກມາໄດ້ຮັບລົມທຳມະຊາດ ຮ້ອນ ຮ້ອນນະ ແມ່ອອກໃຫ້ ຄາຍຮ້ອນແລ້ວ ເພິ່ນຫາກະຕື່ນຫວ່າງ 3 ໂມງເນາະພີ່ນ້ອງ ແລ້ວເພິ່ນກະນອນ ຕອນນີ້ຮອດ 5 ໂມງ ສາວສຸກວ່າຊິຕຽມປຸກເພິ່ນລຸກກິນນົມອີກ 2 ຊົ່ວໂມງແລ້ວ ກິນນົມເບິດເທື່ອລະສອງອອນໄດ໋ພີ່ນ້ອງ ຕົວນ້ອຍກິນຫຼາຍເນາະ ກິນຫຼາຍ ຕອນກ່ອນຄອດເນາະພີ່ນ້ອງ ສາວສຸກກະຕຽມຂອງນະ ຍັງບໍ່ໄດ້ຄົບ ຍັງບໍ່ພໍໃຊ້ເນາະ ພໍດີເອື້ອຍນາງເພິ່ນເຫັນໃນຕິກຕັອກ ໂຕໃດທີ່ຈຳເປັນໃຊ້ ເອື້ອຍນາງກະພາກົດສັ່ງມາ ເພາະວ່າມັນລາຄາບໍ່ແພງແຮງພີ່ນ້ອງ ລາຄາພໍຟັງ ແມ່ນ ສັ່ງມາເພີ່ມອີກ ຂອງບໍ່ພໍໃຊ້ ເບິ່ງ ວ່າມີຫຍັງແດ່ ມາເບິ່ງນຳກັນພີ່ນ້ອງ ເພິ່ນມາສົ່ງເຖິງໜ້າບ້ານ ສະບາຍໆ ບໍ່ຈອມຢູ່ໄທ ເພິ່ນມາສົ່ງມື້ນີ້ພີ່ນ້ອງ ເພິ່ນໄດ້ສີ່ຢ່າງ ເພິ່ນໄປຊື້ມາໃຫ້ ຫຍັງແດ່ ແກະເບິ່ງນະ ເອື້ອຍນາງກົດໃຫ້ ອັນນີ້ຄືເປັນຕາຊັງແທ້ ແກະເບິ່ງເຮົາບໍ່ຕ້ອງ ມື້ອື່ນຈັ່ງຊິຊັກ ໃຫ້ບໍ່ຕ້ອງຊັກ ມີໝວກ ໃສ່ໄດ້ບໍ່? ເປັນຊຸດອີ່ຫຍັງບໍ່? ເປັນຊຸດໃດອັນນີ້? ປ້າເພິ່ນສັ່ງໃຫ້ ແບບຜ້າຫໍ່ຕົວບໍ່? ຫໍ່ຕົວແບບວ່າຫໍ່ແລ້ວເຮົາຕິດແລ້ວ ແມ່ນບໍ່? ແມ່ນໆ ແລ້ວກໍໃສ່ໝວກທາງນີ້ ອັນນີ້ໄປທາງຫົວ ແມ່ນ ໄປທາງກົດໃຫ້ພີ່ນ້ອງ ແບບນີ້ ລອງໃສ່ເບິ່ງເນາະ ຊິອອກມາເປັນແບບໃດ ເປັນຕາຊັງເນາະ ຮູບກາຕູນ ເບິ່ງອີກ ຖົງຕໍ່ໄປມີຫຍັງ? ຖົງຕໍ່ໄປ ຊິໄດ້ໃສ່ຊຸດໃໝ່ແລ້ວ ແລ້ວໂຕະ ໄດ້ຍິນບໍ່? ພີ່ນ້ອງ FC ເພິ່ນວ່າເພດຍິງຫຼືເພດຊາຍ ສາວສຸກກະລືມເວົ້າ ເປັນຜ້າອ້ອມເນາະ ເຈາະຈົງເລີຍເນາະພີ່ນ້ອງ ທີ່ແທ້ເປັນເພດຊາຍເດີ ລູກສາວສຸກເນາະພີ່ນ້ອງ ລູກຊາຍ ຜ້າອ້ອມ ແກະເບິ່ງດູ ຜືນໃຫຍ່ສ່ຳໃດ ແມ່ນາງເພິ່ນວ່າໂຕນີ້ມັນຜ້າເຢັນ ເອົາໄວ້ຫໍ່ຕົວນີ້ແຫຼະ ແພັກໜຶ່ງມີສີ່ຜືນນີ້ ໂອ້ ຜືນໃຫຍ່ ຜືນໃຫຍ່ເນາະ ເບິ່ງຈັບເບິ່ງເນື້ອເພິ່ນ ຫໍ່ຕົວກໍໄດ້ ອາບນ້ຳແລ້ວ ຜືນໃຫຍ່ພໍດີ ໄດ້ສີ່ຜືນ ຜືນໃຫຍ່ ສັ່ງໃນຕິກຕັອກພີ່ນ້ອງ ຂອງຮອດໄວໆໄດ໋ ໄມ່ເກີນ 2 ວັນ ປ້າ ເພິ່ນກະແລ່ນມາສົ່ງຮອດໜ້າບ້ານໂລດ ແຕ່ວ່າສັ່ງແລ້ວ ເຂົາຝາກມາແລ້ວ ເຂົາໄປເອົາໃຫ້ຢູ່ບ່ອນຝາກໄດ້ເດີ ກໍບໍ່ຮູ້ເດວ່າໄປຮັບເອົາຢູ່ໃສ ແມ່ນ ແບບຝາກລົງແລ້ວສົ່ງບິນໃຫ້ໄດ້ເດີ ໄດ້ໄປເອົາຢູ່ຮ້ານ ເຮົາບໍ່ຈຳເປັນຕ້ອງໂອນເງິນເລີຍ ມາເກັບເງິນຢູ່ປາຍທາງ ອັນນີ້ ເສື້ອສາວສຸກ ເສື້ອສາວສຸກ ອັນນີ້ພີ່ນ້ອງ ສາວສຸກຮ້ອນ ເສື້ອໝາກກະແລັງ ນ້ອຍບໍ່ ເບິ່ງ ໃຫຍ່ຢູ່ຕິ ມັນໃຫຍ່ສ່ຳເອື້ອຍນາງໃສ່ໄດ້ພຸ້ນບໍ່ ເດ້ ໃຫຍ່ ໃຫຍ່ ມື້ນັ້ນຫັ້ນນະພີ່ນ້ອງ ແມ່ຫວານກັບເອື້ອຍໝີພາດຽວໄປຊື້ຢູ່ຕະຫຼາດ ຄິດວ່າໃຫຍ່ສຸດແລ້ວວ່າຊັ້ນ ເສື້ອໝາກກະແລັງ ເອົາມາໃສ່ເສື້ອຮັດອີກຕິ່ງ ໂຕນ້ອຍ ໆ ໂຕນ້ອຍ ອີຫຍັງອັນນີ້ໃຫຍ່ໆ ແກະເບິ່ງດູ ມັນຫຍັງ ຂອງຫ້ອງອອໂຕ້ ອະໄລວະເນຍ. ຄືສາວສຸກນັ້ນຍັງເຈັບບາດແຜຢູ່ຈ້ະພີ່ນ້ອງ. ເອື້ອຍໝີເພິ່ນກໍເລີຍວ່າສັ່ງອັນນີ້ໃຫ້ ເພິ່ນວ່າເໝາະ ມັນດີ ເອົາມາໄວ້ຮອງອັນຕອນປ້ອນນົມ. ໂອ້ ເຮົາກໍມາຮັດໃສ່ແອວເຮົາເລີຍເນາະ ເປັນຮັດອ້ອມແອວເຮົາບໍ ແລ້ວກະເອົາລູກວາງໄວ້ຫັ້ນ ໃຫ້ບ່າວຕ້ອມເພິ່ນຊັກໃຫ້. ນີ້ ບັດນີ້ກໍບໍ່ຕ້ອງຍັດໝອນເຂົ້າມາແລ້ວ ເອົາອັນນີ້ມາໜີບໃສ່ເລີຍ. ບ່າວຕ້ອມມັນໂຕໃຫຍ່ພີ່ນ້ອງ ໃສ່ເຂົ້າໄປມັນກໍບໍ່ຫຼົມເລີຍ. ນີ້ ແຕ່ລະເທື່ອນັ້ນໄດ້ໃຫ້ບ່າວຕ້ອມມັນເອົາໝອນມາຮອງໃຫ້ບັດນີ້ ຄືແຂ້ວນີ້ ອັນນີ້ ພໍດີ ພໍດີ ຮອງໄວ້ອອໂຕ້. ປົດເພິ່ນນະ ປົດວ່າ ມື້ອື່ນຈັ່ງຊັກ ມື້ອື່ນໃຫ້ບ່າວຕ້ອມຊັກໃຫ້ ໃສ່ຫົວບໍ່ໄດ້ ໂດນໃຫຍ່ໂພດ. ຮຽບຮ້ອຍເນາະ ມື້ນີ້ໄດ້ຂອງປະມານນີ້ເລີຍພີ່ນ້ອງ ຫຼາຍຢ່າງ. ໝົດໄປເທົ່າໃດສາວສຸກ? ໝົດໄປປະມານ 700-800 ບາດ. ໂອ້ ບໍ່ຮອດເນາະ 800 700 ປະມານ 700 ບາດ. ໝົດນີ້ ໝວກນະ ພໍດີຫົວຢູ່ບໍ່ ແມ່ນນ້ອຍໂພດບໍ່? ຕີເບິ່ງດູ ຍືດຢູ່ບໍ່? ເອີ ໝວກຍືດຄັກເນາະ. ແຕ່ຊ່າງແທ້ ເອົາຕ້ອງມາເບິ່ງດູ ຊ່າງແທ້. ພີ່ນ້ອງ ໝວກ ໝວກນ້ອຍ ໆ ນ້ອຍ ພໍດີມັນຍືດໄດ້. ເສຍດາຍບໍ່ໄດ້ຊື້ແບບນີ້ໄວ້ໃສ່ຕອນອັນໝໍເພິ່ນອັນອາບນ້ຳໃສ່ເຄື່ອງໃຫ້ເດັກນະ. ແມ່ນນະ ມື້ອື່ນພຸ້ນລະ ມື້ອື່ນຈັ່ງຊັກ ມື້ອື່ນຈັ່ງຊັກ. ມື້ນີ້ຄ່ຳແລ້ວ ບໍ່ທັນແລ້ວ. ເອື້ອຍໝີກັບເອື້ອຍນາງພາກັນໄປຫາເຫັດວ່າຊັ້ນພີ່ນ້ອງ ຈັກໄປຫາຢູ່ໝ່ອງໃດ ກັບນ້ອງມິວ. ຊື່ເພິ່ນວ່າເຫັນເຂົາເຈົ້າເອົາລົງ ຈັກເຫັດປວກ ຈັກເຫັດອັນຢູຄາ ເຫັດດິນ ຄືຊັ້ນນີ້ແຫຼະ ອອກ. ຝົນຕົກຫຼາຍເດ ປີນີ້ເຫັດກໍເລີຍອອກໄວ. ຢູ່ຝັ່ງລາວບ້ານສາວສຸກເຫັນຖ່າຍລົງ ພາກັນໄດ້ເຫັດປວກບັກຫຼາຍໆແລ້ວເນາະ ບ່າວຕ້ອມເນາະ. ມື້ນີ້ສົງໄສເຫັດປວກອອກບໍ່? ຢູ່ລາວເຫັດປວກອອກແລ້ວ ເຫັດປວກອອກໄວເນາະປີນີ້. ແມ່ນ ຊິໃຫ້ພໍ່ເພິ່ນອຸ້ມ. ໃຫ້ແມ່ເພິ່ນຂອບຄຸນຄຸນລຸງ FC ລູກ ເຫັນແລ້ວແຂນ ວາງແຂນລູກແດ່. ແຂນມັນ ຫໍແຂນນ້ຳ ເຂົາເຈົ້າເພິ່ນຮ້ອນ ວ່າຊິຫໍແຂນມື້ນີ້ຫາ. ຕ້ອງເພິ່ນຮຽນອຸ້ມໃຫ້ຖະໜັດມືໄດ້ບາດນີ້ໄດ໋. ສາວສຸກກະໄດ້ຮັບແລ້ວເດີເນາະ ເງິນທີ່ພີ່ FC ໃຈດີທາງຝັ່ງໄທເພິ່ນຝາກມາຮັບຂວັນນ້ອງອໍໂຕ້ເນາະ. ພີ່ FC ຕົວຍົງ ເພິ່ນເມດຕາສາວສຸກຕະຫຼອດມາເລີຍເນາະ ຝາກມາຮັບຂວັນນ້ອງອໍໂຕ້ 5,000 ບາດເນາະ. ຂອບຄຸນຄຸນລຸງ FC ແລ້ວ ແລ້ວກະໄດ້ມີທ່ານຜູ້ໃຫຍ່ໃຈດີ FC ຕົວຍົງຂອງເຮົາອີກທ່ານໜຶ່ງເນາະ ເພິ່ນບໍ່ປະບໍ່ຖິ້ມ ເພິ່ນກະຝາກມາຊ່ວຍຄ່າເຂົ້າມາຜ່າຕັດທີ່ໂຮງພະຍາບານ ເພິ່ນວ່າເນາະ ໜ້າຈະໃຊ້ຈ່າຍເຍອະ ເພິ່ນກະຊ່ວຍຮັບຂວັນນຳຫັ້ນແຫຼະເນາະພີ່ນ້ອງ ຈຳນວນ 3,000 ບາດເນາະ. ສາວສຸກກະໄດ້ຮັບແລ້ວເນາະ ທັງເບິດພໍດີເປັນ 8,000 ບາດເນາະ. ເອື້ອຍໝີເພິ່ນກະໄປກົດມາໃຫ້ແລ້ວ. ສາວສຸກກະຂໍກາບຂອບບຸນຂອບຄຸນທ່ານຜູ້ໃຫຍ່ໃຈດີ ແລະ ພີ່ FC ໃຈດີຫຼາຍໆເດີ ທີ່ຮັບຂວັນນ້ອງອໍໂຕ້ ນ້ອງອໍໂຕ້ໄດ້ຮັບແລ້ວເດີເນາະ. ຂອບຄຸນຄຸນລຸງ FC ຫຼາຍໆເດີ. ຂໍໃຫ້ຄຸນລຸງ FC ແລະ ທ່ານຜູ້ໃຫຍ່ໃຈດີເນາະ ໃຫ້ເພິ່ນໂຊກໝານລ່ຳລວຍ ລ່ຳລວຍເນາະ ມີສຸຂະພາບຮ່າງກາຍທີ່ແຂງແຮງ ການເງິນການງານຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າເດີ. ຖືກຫວຍລາງວັນທີໜຶ່ງ ຂໍໃຫ້ຖືກຫວຍລາງວັນທີໜຶ່ງເລີຍເດີ ສ່ຽງໂຊກສ່ຽງດວງກໍຂໍໃຫ້ມີແຕ່ໂຊກມີແຕ່ລາບເດີ ເງິນທອງໄຫຼມາເທມາເດີ ທີ່ເມດຕາຄອບຄົວສາວສຸກຕະຫຼອດມາເລີຍ. ສາວສຸກດີອົກດີໃຈຫຼາຍໆ ພີ່ນ້ອງ. ສາວສຸກກະມີແຕ່ຄຳອວຍພອນເນາະ ທີ່ມອບໃຫ້ເພິ່ນ. ສາວສຸກກະດີອົກດີໃຈຫຼາຍໆ ພີ່ນ້ອງ ກະຄ່ອຍໆທະຍອຍຮຽນຮູ້ໃນການລ້ຽງລູກ. ແມ່ນ ເພາະວ່າເປັນລູກຄົນແລກ. ແມ່ນ ລູກຄົນແລກເນາະ ເງິນຄຳກະຊິໄດ້ປະຢັດໃຊ້ຈ່າຍ ແລ້ວກະຄອຍຕິດຕາມເບິ່ງອາການໂຕເອງນຳ ຕອນນີ້ວ່າຊິແຂງແຮງຫຼາຍຂຶ້ນມື້ໃດເນາະ ແລ້ວຈຶ່ງຕຽມກັບບ້ານພີ່ນ້ອງ. ຕອນນີ້ຍັງບໍ່ຮູ້ເລີຍວ່າຊິໄດ້ຢູ່ຝັ່ງໄທປະມານຈັກວັນ ກະໜ້າຊິຫຼາຍວັນຢູ່ ເພື່ອພັກຟື້ນໂຕເອງ ເພື່ອຊິເດີນທາງກັບໄດ້. ຕອນນີ້ຍັງເຈັບບາດແຜຢູ່ ເວົ້າຫຼາຍກະບໍ່ໄດ້ພີ່ນ້ອງ ມັນເປັນແບບເມື່ອຍໆຫັ້ນນະ. ເຂົ້າກະກິນໄດ້ຢູ່ ແຕ່ກະບໍ່ແຊບປານໃດຫັ້ນນະພີ່ນ້ອງ ແລ້ວກະກິນຂອງຈືດໆ ຄ່ອຍໆປັບຕົວໄປ ມັນກະຍັງບໍ່ທັນມີເຫື່ອມີແຮງຫຼາຍ ສາວສຸກກະໄດ້ ແຕ່ກະຮູ້ສຶກດີຂຶ້ນໃນທຸກໆມື້ ຮູ້ສຶກເບົາກະໂຕຂຶ້ນ ເຄື່ອນໄຫວຕົວກະຮູ້ສຶກວ່າໂອເຄຂຶ້ນແດ່ເນາະ ໃນແຕ່ລະວັນ. ຈັ່ງໃດກໍຂໍໃຫ້ບາດແຜດີໄວໆ ພີ່ນ້ອງ ລໍໄປລ້າງບາດແຜ ໄປດູບາດແຜອີກເທື່ອໜຶ່ງເນາະ. ກໍຖືວ່າເປັນການຜ່າຕັດໃຫຍ່ເຕີບຢູ່ພີ່ນ້ອງ ສຳລັບສາວສຸກ ໃນການຜ່າຕັດຄອດລູກ. ຖ້າອອກທຳມະຊາດກໍຄືຊິອອກບໍ່ໄດ້ອີກພີ່ນ້ອງ ເຖິງວ່າສາວສຸກຊິຕັດສິນໃຈລໍອອກທຳມະຊາດ ກະມີແຕ່ຕັດສິນໃຈຜ່າເນາະ ກໍເລີຍວ່າໄດ້ຜ່າຕອນ 38 ອາທິດ ຜ່າຄອດ. ຖ້າວ່າລໍຄອດທຳມະຊາດປະມານ 40 ສັບດາເນາະ ສາວສຸກນະຜ່າຕອນທີ 38 ອາທິດ ຫຼືວ່າ 38 ສັບດາ. ຖ້າວ່າສາວສຸກເລືອກເກີດທຳມະຊາດເພື່ອ 40 ອາທິດ ສາວສຸກຄິດວ່າລູກສາວສຸກໜ້າຈະຢູ່ທີ່ 4 ກິໂລກຣາມຕອນອອກມາພີ່ນ້ອງ. ອັນນີ້ຕອນອອກມານ້ຳໜັກ 3650 ກຣາມ ຄຸນໝໍເພິ່ນແຈ້ງເນາະ. ຕອນນີ້ບໍ່ຮູ້ນ້ຳໜັກເທົ່າໃດນະລູກ. ພີ່ນ້ອງ FC ເບິ່ງໜ້າຄືໃຜນີ້ພີ່ນ້ອງ ເມັ້ນມາບອກສາວສຸກແດ່ເດີ. ດຽວວັນທີ 6 ວັນທີ 16 ບໍ? ບໍ່ ວັນທີ 6. ວັນທີ 6 ຈັ່ງໄປຊັ່ງນ້ຳໜັກອີກ ແລ້ວເຮົາຈຶ່ງໄປຊັ່ງນ້ຳໜັກລູກ ວ່ານ້ຳໜັກຂຶ້ນຢູ່ບໍ່ເນາະ. ຫຼັງຈາກກັບມາບ້ານ ສາວສຸກກະມີການກິນຕົ້ມປີ ຕົ້ມອັນສະໝຸນໄພທີ່ບຳລຸງໃຫ້ມີນ້ຳນົມພີ່ນ້ອງ ກິນແລ້ວກະມີນ້ຳນົມອອກມາຫຼາຍແລ້ວທຸກມື້ນີ້ເນາະ ແຕ່ກະຍັງບໍ່ເຖິງຂັ້ນວ່າຍ້ອຍຄືເພິ່ນໄດ໋ ແບບວ່າຈົນເສື້ອປຽກເສື້ອຫຍັງ ແຕ່ກະມີພໍໃຫ້ລູກໄດ້ກິນແລ້ວ ກະພະຍາຍາມໃຫ້ເພິ່ນກິນຫຼາຍ. ຊ່ວງທີ່ວ່າຢູ່ໂຮງພະຍາບານນະ ໃນແຕ່ລະວັນເນາະ ຫຼັງຈາກທີ່ວ່າໝໍເພິ່ນເອົາໄປຕິດນ້ຳໜັກ ເຮົາກະໃຫ້ເພິ່ນກິນນົມຢູ່ ແຕ່ກິນບໍ່ໄດ້ຫຼາຍ ນ້ຳໜັກກະຫຼຸດລົງເທື່ອລະ 100 ກຣາມ 200 ກຣາມ ອີ່ຫຍັງແບບນີ້ຫັ້ນນະພີ່ນ້ອງ. ບາດກັບມາບ້ານ ເພິ່ນວ່າຖ້າແມ່ມີນ້ຳນົມແລ້ວ ລູກຫາກຊິນ້ຳໜັກຂຶ້ນ ເພາະວ່າຕອນຢູ່ໂຮງພະຍາບານນະ ຖືວ່ານ້ຳນົມຫັ້ນ ໂອ້ຍ ຍັງບໍ່ໄດ້ມາຊ້ຳພີ່ນ້ອງເອີຍ ບໍ່ມີນ້ຳນົມ. ແລ້ວຈັ່ງເຂົ້າໃນເນາະ ຖ້າປ້ານາງມາກ່ອນເນາະ. ອັນຊອດຍຸງກໍຊື້ມາພົກໄວ້ປະຈຳຕົວເລີຍໄດ໋ພີ່ນ້ອງ ຍຸງຫຼາຍໆ. ນີ້ ຊອດຄັກຂະໜາດເລີຍ ຊອດແຕກຕັບໆເລີຍ. ຍຸງກໍຮູ້ສຶກວ່າຊຸ່ມຂະໜາດ ໂອ້ຍ ບໍ່ຕ້ອງເພິ່ນຢ້ານ ໂຫ ບິນໜີແລ້ວ ເພິ່ນໄດ້ກິ່ນນະ ໄດ້ກິ່ນອັນຊອດຍຸງນະ. ໜ້າຊິທົນຢູ່ພີ່ນ້ອງນີ້ 120 ບາດ ຂອງໄທຍັງດີ. ແມ່ຫວາກໍຊື້ເມືອບ້ານອັນໜຶ່ງ ແມ່ຫວາ. ຊອດຍຸງກໍບໍ່ທັນ ບໍ່ທັນ ເຄື່ອນໄຫວຕົວອັນແຮງບໍ່ໄດ້ ສາວສຸກນະພີ່ນ້ອງ ໄດ້ແຕ່ເຄື່ອນໄຫວຕົວຄ່ອຍໆເນາະ ເຮັດຫຍັງກໍໄດ້. ແມງມີ ກໍຊິໄດ້ພາລູກກັບເຂົ້າໃນບ້ານແລ້ວພີ່ນ້ອງເອີຍ ເພາະວ່າມືດຄຶ້ມມາຄຶ້ມມາ ເບິດແດດແລ້ວຕອນນີ້ ຮູ້ສຶກວ່າຄືຊິມີຝົນຍິບໆໜ້ອຍໜຶ່ງເນາະ. ສຳລັບຄລິບນີ້ ຈັ່ງໃດກໍຝາກເປັນກຳລັງໃຈ ກົດໄລ ກົດແຊ ແລະ ບໍ່ຂ້າມໂຄສະນາເດີ ໃຫ້ສາວສຸກມີກຳລັງໃຈເຮັດຄລິບຕໍ່ໄປເນາະ ພໍ່ແມ່ພີ່ນ້ອງ. ລໍຕິດຕາມຊົມຄລິບເຮົາເລື້ອຍໆໄດ້ເລີຍເດີ. ສະບາຍດີເດີລູກ ສະບາຍດີ ສະບາຍດີ ສະບາຍດີປ້າລຸງແລ້ວ. ດິນແຫ້ງປານຫຍັງ. ປ້າກໍມາແຕ່ຫາເຫັດພີ່ນ້ອງ. ແລະອັນນີ້ພີ່ນ້ອງຂໍຊື້ນຳເພິ່ນ ເພິ່ນມາແຕ່ອັນຕຶກເບັດ. ເອີ. 100 ໂອ້ ໂລ 50 ບາດ ຕຸກເອີຍ ເອົາ 100 ເບິ່ງ ໄດ້ຄວາມມາຫຼາຍ. ແມ່ນ ຄວາມມາຫຼາຍ. ເພິ່ນແຖມໃຫ້ອີກ. ແຊບຂະໜາດໃດ ປານ້ຳຂອງ ໂຕມັນແໜ້ນ ຊີ້ນມັນແໜ້ນ. ປາສະກາງ ສາວສຸກກໍກິນໄດ້ ປາຫາງຂາວ. ເອີ. ໃຊ່ແນ່ ບໍ່ໄດ້ເຫັດຈັກດອກ. ບໍ່ໄດ້ເຫັດຈັກດອກ. ໄປຫາເຫັດໄດ້ປາເນາະ. ໄປຫາເຫັດໄດ້ປາ ໂຕບັກໃຫຍ່ເດ້ນີ້. ເອີ ໂຕນີ້ນະ. ແມ່ນ ໂຕບັກໃຫຍ່. ເອີ ຄັນແມ່ນອັນນັ້ນຫັ້ນ ນີ້ ເອີ ນະ ປາສະກາງເພິ່ນຮ້ອງ ສາວສຸກ. ໂຕໃຫຍ່ສ່ຳປາ ປາ ແມ່ນ ປາໃຫຍ່. ເຮັດປາສົ້ມເດ້. ເອີຍ ນີ້ແຫຼະ ຊິໄປຄົວໄວ້ ໄວ້ປີ້ງ. ຊິໄວ້ປີ້ງໃສ່ກະທຽມ ໃສ່ເຂົ້າ. ແມ່ນ. ໂອ້ຍ ເອົາໂຕເອີຍ ນອນຫຼັບປຸຍ. ຮັບລົມທຳມະຊາດ. ດຽວຈັກໜ້ອຍກໍຊິພາເຂົ້າແລ້ວພີ່ນ້ອງ. ປ້າເພິ່ນມາແຕ່ຫາເຫັດ ໄດ້ປາ. ໄດ້ປາ ດິນແຫ້ງກະແດງຢູ່ເພິ່ນວ່າ. ເອີ ໂອ້ຍ ຝົນຕົກເທົ່າໃດ. ແມ່ນ ຝົນຕົກເທື່ອດຽວ. ເທື່ອດຽວສອງເທື່ອ. ລໍເບິ່ງມື້ແລງນີ້ຊິມາບໍ່ເນາະພີ່ນ້ອງ. ແມ່ນ ຄືມີຟັງພຸ້ນລະ. ບໍ່ຕ້ອງເບິ່ງດິນນີ້ ແຖວນີ້ນີ້ຕ້ອງຝົນຕົກລິນພຸ້ນ ເຫັດຈັ່ງອອກ. ຝົນຕົກລິນຈຶ່ງຊຸ່ມ. ແມ່ນ. ເປັນດິນແໜ້ນເນາະ. ດິນແຫ້ງ ດິນໂພນ ບໍ່ຄືດິນຢູ່ ບ້ານສຸພັດເຮົາເນາະ. ແມ່ນ ບໍ່ຄືດິນຊາຍໄດ໋. ເອີ ດິນຊາຍຝົນຕົກເທື່ອໜຶ່ງອະ ບວມໂລດ. ໄປ ພາລູກເຂົ້າ ເຂົ້າໃນບ້ານກ່ອນເດີພີ່ນ້ອງ. ສຳລັບຄລິບນີ້ກະຝາກກົດໄລກົດແຊເດີ.